ສຳລັບຄລິບນີ້ເນາະ ກໍເປັນຄວາມສຸກເລັກໆນ້ອຍໆ ສຳລັບຕອນເຊົ້າຕອນແລງເນາະ ເຮົາຕື່ນມາກໍໄດ້ເກັບຜັກຢູ່ໃນຮົ້ວໃນສວນມາເຮັດກັບເຂົ້າກັບນ້ຳກ່ອນຈະໄປເຮັດວຽກເນາະ ແລ້ວກໍໃຫ້ຄົນທີ່ວ່າເຮົາຮັກໄດ້ກິນຂອງແຊບ ແລ້ວກໍກິນອັນສົດໃໝ່ຫັ້ນນະ ປອດສານພິດ. ມັນບໍ່ເຖິງຂັ້ນກັບວ່າເຮົາເຮັດບໍ່ໄດ້ເນາະທຸກຄົນເນາະ ມັນຂຶ້ນກັບວ່າເຮົາດຸສ່ຳໃດ ເຮົາໃຫ້ເວລາມັນສ່ຳໃດເນາະທຸກຄົນເນາະ. ອັນນີ້ເຮົາຕ້ອງວາງແຜນ ສຳລັບຄົນທີ່ເຮັດວຽກປະຈຳຄືເຮົາເນາະ ເຮົາຕ້ອງເບິ່ງວ່າໂຕທີ່ເຮົາຊິປູກແມ່ນຜັກທີ່ເຮົາມັກກິນເນາະທຸກຄົນເນາະ ເຫຼືອກິນເຮົາກໍຊິເອົາໄປແບ່ງຂາຍປະມານນັ້ນ. ກໍຈະເປັນຄວາມສຸກເລັກໆນ້ອຍໆເນາະ ມັນບໍ່ແມ່ນວ່າແບບວ່າເຮົາປູກ ເຮົາບໍ່ເຄີຍເຮັດແລ້ວມັນຊິປູກບໍ່ໄດ້ນະເນາະ. ຖ້າຫາກວ່າເຮົາສຶກສາຫາຄວາມຮູ້ ແລ້ວກະແບບມີຄວາມກະຕືລືລົ້ນຢາກເຮັດຫັ້ນນະທຸກຄົນ ເຮັດຫຍັງມັນເຮັດໄດ້ໝົດເນາະ ມັນບໍ່ແມ່ນເປັນສິ່ງທີ່ຍາກນະ. ອັນນີ້ຕື່ນເຊົ້າມາເຮົາກໍໄດ້ເກັບຜັກທີ່ວ່າເຮົາປູກໄວ້ ເອົາມາກິນ ເອົາມາເຮັດກັບເຂົ້າໃຫ້ຄົນທີ່ເຮົາຮັກໄດ້ກິນຂອງສົດຂອງໃໝ່ນັ້ນແຫຼະທຸກຄົນ. ແລະ ອັນໜຶ່ງກໍເພື່ອຕົວເອງເນາະທຸກຄົນເນາະ ເພື່ອວ່າຊິໄດ້ກິນໃນສິ່ງທີ່ຕົວເອງມັກ ເປັນຄວາມພູມໃຈອັນໜຶ່ງແຫຼະທຸກຄົນ. ຕື່ນມາເຫັນຜັກຂຽວໆ ເລີກຈາກວຽກມາເຮົາກໍມາຫົດນ້ຳເນາະ ຈົນຊ່ວງນີ້ມັນກໍຈະເປັນຊ່ວງທີ່ວ່າຄ່ຳໄວເນາະ ເຮົາມາເຮົາກໍຈະບໍ່ເຫັນຕາເວັນລະ ຕາເວັນລັບຂອບຟ້າ ແລ້ວເຮົາກໍຊິກິນເຂົ້າກິນນ້ຳ ແລ້ວກໍລົງໄປສວນຫົດຜັກເນາະທຸກຄົນເນາະ. ມັນກໍບໍ່ໄດ້ຫຼາຍ ເຮົາກໍປູກໄວ້ສະເພາະກິນນີ້ແຫຼະ ເອົາທີ່ເຮົາໄຫວນັ້ນແຫຼະທຸກຄົນ. ອັນນີ້ກໍເປັນໝາກຖົ່ວທີ່ເຮົາປູກໄວ້ ອັນນີ້ໝາກຖົ່ວນີ້ປູກແບບບໍ່ໄດ້ຕັ້ງໃຈເລີຍເດ້ທຸກຄົນ. ອັນນີ້ເຮົາມາແຕ່ອັນການເນາະ ມື້ນັ້ນກໍຊື້ອັນແນວມາໄວ້ ແນວພັນມາໄວ້ແລ້ວ ແຕ່ວ່າບໍ່ຮູ້ຊິປູກໃສ ຫຼຽວເຫັນຫຍ້າຢູ່ຫຼັງບ້ານກໍເຕັມເນາະ ເຮົາບໍ່ມີແຮງຊິໄປຂຸດໄປໄງ່ມັນ ໄປເສຍຫຍ້ານະ ກໍເລີຍຢູ່ໜ້າບ້ານມັນຈະເປັນບໍ່ມີຫຍ້ານະ ກໍເລີຍແບບວ່າເອົາສຽມມາຂຸດໆໆໆໜ້ອຍໜຶ່ງ ແລ້ວກໍເອົາອັນເມັດມັນຢອດລົງຫັ້ນນະ ແລ້ວກໍຫົດນ້ຳປະໄວ້ ໄດ້ປະມານອາທິດໜຶ່ງເນາະ ມັນກໍອອກຫັ້ນນະ ເຮັດຄູຂຶ້ນ ແລ້ວກໍແບບວ່າອັນ ໃຫ້ມັນເປັນອັນນັ້ນ ເປັນຄູອ້ອມໄວ້ຫັ້ນນະທຸກຄົນ. ຫຼັງຈາກນັ້ນມັນແຕກເປັນສີ່ໃບ ແລ້ວເຮົາກໍເອົາຝຸ່ນໃສ່ເນາະ ເອົາຝຸ່ນຂີ້ງົວນີ້ແຫຼະໃສ່ ມັນກໍເລີຍແບບງາມຂຶ້ນ ງາມຂຶ້ນເນາະ ແລ້ວກໍເລີຍຫາຄັ້ງມາປັກໃສ່ ມັນກໍບໍ່ໄດ້ປູກຍາກເລີຍທຸກຄົນ. ແຕ່ວ່າດິນຕົວນີ້ມັນຈະເປັນດິນຊາຍ ດິນຊາຍທີ່ວ່າເອົາມາອັນເຮັດກໍ່ສ້າງຫັ້ນແຫຼະ ແລ້ວກໍຊິມີດິນປູກຝັງປົນຢູ່ນຳ ມັນກໍຈະເປັນດິນແບບ ເຂົາເອີ້ນວ່າດິນບໍ່ງາມເລີຍນະທຸກຄົນ ແຕ່ວ່າດິນມັນຈະແບບຂີ້ຊາຍ ມັນຊິຈູບເນາະ ກໍເລີຍມາສັບໆໆໜ້ອຍໜຶ່ງ ແລ້ວກໍເອົາອັນຝຸ່ນມາໃສ່ນະ ມັນກໍຊິໂປ່ງ ດິນໂປ່ງ ມັນກໍເລີຍງາມເນາະທຸກຄົນເນາະ. ນີ້ແຫຼະ ມັນກໍຊິໄດ້ກິນຜັກປະເພດນີ້ແຫຼະທຸກຄົນ ຜັກທີ່ວ່າເຮົາມັກກິນ ມັກແຕ່ງກັບເຂົ້າກັບນ້ຳໃນຊີວິດປະຈຳວັນເນາະ ອາດຈະເປັນໝາກເຂືອເອີຍ ສະຫຼັດເອີຍ ຜັກກາດຊອມ ຊ່ວງນີ້ກໍຊິເປັນຊ່ວງຜັກກາດຊອມເນາະ ແຕ່ວ່າຜັກກາດຊອມນີ້ເຮົາກໍຊິເອົາອັນຢູ່ທາງໜ້າຫັ້ນແຫຼະ ໄປຂໍນຳເຂົາເຈົ້າມາປູກ ມັນກໍຊິເຫຼືອນົກຈິກກິນແດ່ເນາະ. ອັນນີ້ກໍຊິເປັນຜັກກາດຕີນໝີ່ ແລ້ວກໍຊິເຫັນຜັກຊີເລັກໆນ້ອຍໆ ກໍປົນນຳກັນໃນໜານດຽວຫັ້ນແຫຼະທຸກຄົນ ເພາະວ່າເຮົາປູກໄວ້ກິນເນາະ ມັນບໍ່ມີໜານ. ອັນນີ້ຜັກທີ່ວ່າເຮົາກາໄວ້ທຸກຄົນ ແລ້ວກໍໝາກລາດິສກໍກຳລັງອອກຫົວແລ້ວທຸກຄົນ. ຈັກໜ້ອຍກໍໄດ້ກິນສະຫຼັດຫັ້ນນະ ອັນນີ້ມັກກິນເປັນສະຫຼັດ ໃສ່ນ້ຳສົ້ມສາຍຊູ ໃສ່ເກືອໜ້ອຍໜຶ່ງເນາະ ແຄ່ນັ້ນເອງເນາະ. ສຳລັບໝາກລາດິສ ມັນກໍພໍໄດ້ເກັບກິນນະທຸກຄົນ ມັນບໍ່ໄດ້ໃສ່ຢາຫຍັງເລີຍໃດ໋ ມັນເປັນລະດູ ຊ່ວງທີ່ເຮົາປູກຜັກ ອາກາດມັນດີ ມັນກໍຊິເຮັດໃຫ້ແບບວ່າຜັກມັນຈະເລີນເຕີບໂຕໄດ້ດີຫັ້ນແຫຼະທຸກຄົນ. ມັນກໍຊິປູກບໍ່ຍາກໃນຊ່ວງລະດູນີ້ ຍາກສຸດກໍຄືຊິເປັນລະດູຝົນເນາະທຸກຄົນເນາະ ມັນກໍຊິມີໂລກຫຼາຍໆຢ່າງ ແລ້ວອາກາດມັນຊິຮ້ອນຫັ້ນນະ. ສຳລັບຄລິບນີ້ກໍຊິມີເທົ່ານີ້ແຫຼະທຸກຄົນ ບາຍບາຍ.